ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ. ມາພໍ້ກັນອີກແລ້ວກັບຊ່ອງບ່າວວົງພີ່ນ້ອງ ມາພໍ້ກັນຕອນຄ່ຳໆ ອອກມານາຄືເກົ່າພີ່ນ້ອງ ມາເກັບເອົາເຄື່ອງ ຫຼືວ່າມາເກັບເອົາເສື້ອຜ້າທີ່ໃສ່ດຳນາ ຊິເອົາເມືອຊັກ ເພາະວ່າຊິຊັກໄວ້ ແລ້ວກະໄປບ້ານອຳມາລາ ຊິໄປດຳນາຊ່ອຍເພິ່ນກ່ອນ. ແຊັດກັບອຳມາລາແຫຼະພີ່ນ້ອງ ວ່າຊິໄປຊ່ອຍເພິ່ນ ປະມານມື້ວັນພະລືຫັດ ຫຼືວ່າວັນພະຫັດນັ້ນລະພີ່ນ້ອງ ເພາະວ່າມື້ອື່ນກະຊິຊັກເຄື່ອງ ລໍໃຫ້ເຄື່ອງແຫ້ງ ຈັ່ງຊິເດີນທາງໄປດຳນາຊ່ອຍເພິ່ນ ເພາະວ່າເຮົາກະໄປຢູ່ໄປກິນຫຼາຍມື້ພີ່ນ້ອງ. ໂອ້ ບໍ່ແມ່ນຊິເຂົ້າ ລວມໆແລ້ວກະປະມານເກືອບເດືອນພຸ້ນເດ້ພີ່ນ້ອງ ບວກກັນ. ດຽວຊິໄປດຳນາຊ່ອຍເພິ່ນ ໄປກິນກະຕ້ອງໄປດຳຊ່ອຍເດ້ເນາະ ຊິໄປກິນຕະຫຼາດກະບໍ່ໄດ້ເດ້. ມາພໍ້ກັນຕອນຄ່ຳໆ ມື້ນີ້ກະຢາກແດດໜ້ອຍໜຶ່ງພີ່ນ້ອງ ອາກາດກະຢາກແດດໜ້ອຍໜຶ່ງ ແຕ່ວ່າຕອນນັ້ນ ຕອນແລງ ຫຼືວ່າຕອນຄ່ຳພັດມີຝົນເດ້ ຝົນຕົກຕອນກາງຄືນ ແລ້ວກະແດດຕອນກາງເວັນ. ອັນນີ້ດີສຳລັບຫຍັງ? ສຳລັບນາທີ່ດຳແລ້ວ ເພາະວ່າຫຍັງ? ມັນຊິຮຳເຂົ້າຕອນກາງຄືນ ຕອນກາງເວັນມັນຊິແດດ ມັນເຮັດໃຫ້ເຂົ້ານັ້ນມັນງາມ ມັນຂຽວພີ່ນ້ອງ. ອັນນີ້ຄືຂໍ້ດີຝົນຕົກກາງຄືນ. ສ່ວນນັ້ນຈະເປັນນ້ອງເຂີຍເພິ່ນມາດຳນາເພິ່ນ ແຕ່ວ່ານາເຮົາກະແລ້ວເປັນທີ່ຮຽບຮ້ອຍ ເສັດສິ້ນດຳນາປີ 2026 ພີ່ນ້ອງ. ອຸ້ຍ ມີຄວາມສຸກເດ້ ຈ້າງຄົນກະເບິດຫຼາຍ ຫຼາຍພັນຢູ່ພີ່ນ້ອງ. ໂອ້ຍ ໝື່ນປາຍພຸ້ນເດ້ ກະບໍ່ໄດ້ ຖືວ່າກະພໍດີພໍງາມພີ່ນ້ອງ ບໍ່ຫຼາຍບໍ່ໜ້ອຍ ໝື່ນປາຍ 12,000 13,000 ນາສອງທີ່ ຈ້າງເບິດສອງທີ່ເລີຍ ລວມກັນກະປະມານນັ້ນພີ່ນ້ອງ ບໍ່ຫຼາຍບໍ່ໜ້ອຍ. ນີ້ ອີກ ດຽວຊິມາແຈ້ງຂ່າວດີພີ່ນ້ອງມື້ນີ້. ໂອ້ ຮູ້ສຶກວ່າມີຂ່າວດີເຂົ້າມາຕະຫຼອດເດ້ ມີຂ່າວດີກະມີຂ່າວດີ ແລ້ວກະມີຂ່າວເສຍ. ຊ່ວງນີ້ມັນກະຊິວ່າຈັ່ງໃດ ມີແຕ່ບັນຫາເຂົ້າມາເລື້ອຍໆເດ້ ແລ້ວອັນໜຶ່ງຍັງອັນໜຶ່ງ. ສ່ວນຂ່າວດີກະຄືຊ່ອງບ່າວວົງສາມາດຢືນຢັນຕົວຕົນຜ່ານແລ້ວພີ່ນ້ອງ. ເຢ້ ຜ່ານເປັນທີ່ຮຽບຮ້ອຍ ແລ້ວກະພາສີກະກອກໄປແລ້ວພີ່ນ້ອງ ແຕ່ວ່າຍັງຕ້ອງຖ້າອະນຸມັດກ່ອນ. ພາສີກະໂທໄປຫາ ຫຼືວ່າໄປປຶກສາບ່າວຊາຕີ. ບ່າວຊາຕີຄືໃຜ? ກະເພິ່ນເຮັດຢູທູບ ເພິ່ນເປັນຄົນເມືອງທ່າປາງທອງນັ້ນແຫຼະພີ່ນ້ອງ ເພິ່ນເປັນຄົນເມືອງທ່າປາງທອງ ແຕ່ວ່າຢູ່ຄົນລະບ້ານກັນ. ໂທໄປປຶກສາເພິ່ນ ຫຼືວ່າໄປຖາມເພິ່ນນັ້ນລະ ເພິ່ນກະສອນດີເດ້. ຈັ່ງໃດກະຂອບໃຈບ່າວຊາຕີຫຼາຍໆ. ຜູ້ໃດຢາກເຂົ້າໄປເບິ່ງຊ່ອງເພິ່ນກະພິມເຂົ້າໄປວ່າ ຊາຕີ ນຸນຈານ ພີ່ນ້ອງ ຊາຕີ ນຸນຈານ ລອງພິມເຂົ້າໄປເບິ່ງ. ເພິ່ນກະເຮັດຊ່ອງມາຫຼາຍພີ່ນ້ອງ ມາຫຼາຍປີແລ້ວ ຕັ້ງແຕ່ປີ 2018 19 ພຸ້ນລະ. ແຕ່ວ່າບ່າວວົງຫາກະໄດ້ 2 ເດືອນ. ຈັ່ງໃດກະຂອບໃຈທາງບ່າວຊາຕີຫຼາຍໆ ທີ່ເສຍສະຫຼະເວລາອັນມີຄ່າມາບອກ ຫຼືວ່າມາບອກແນວທາງວິທີກອກພາສີຕ່າງໆນານາ ແລ້ວກະວິທີຢືນຢັນຕົວຕົນ. ບ່າວວົງກະແຊັດໄປຖາມເພິ່ນນັ້ນລະ ເພິ່ນກະໃຫ້ຂໍ້ມູນ ໃຫ້ຄວາມຮູ້ດີໆ. ອັນນີ້ຄືຂ່າວດີພີ່ນ້ອງ ກະຄືສາມາດຢືນຢັນຕົວຕົນຜ່ານແລ້ວພີ່ນ້ອງ. ໂອ້ຍ ຫຼັງຈາກທີ່ຄໍລອຍເຮລໍຄອຍເກືອບ 3 ທິດ ເກືອບ 3 ອາທິດເດ້. ຕອນນີ້ກະສາມາດສ້າງລາຍໄດ້ໄດ້ປົກກະຕິແລ້ວພີ່ນ້ອງ. ອຸ້ຍ ຫຼັງຈາກທີ່ເສົ້າ ທີ່ຫງອຍ ທີ່ເຊັງມາຫຼາຍມື້ ດຳນາຈົນບໍ່ມີຄວາມສຸກເດ້ ຄິດນຳຢູທູບແໝ ຈົນບໍ່ມີກະຈິດກະໃຈອັນຊິດຳນາ. ຜູ້ໃດສັງເກດເປັນກະໜ້າຈະສັງເກດເອົາຢູ່ພີ່ນ້ອງວ່າ ບ່າວວົງໜ້າເຄັ່ງຄຽດຢູ່ໜ້ອຍໜຶ່ງ. ຕອນນີ້ກະມີຄວາມສຸກແດ່ໜ້ອຍໜຶ່ງ ແຕ່ວ່າເລື່ອງບັນຫາມັນກະມີຢູ່ພີ່ນ້ອງ ກະຄື ບັນຊີທະນາຄານມັນຖືກອາຍັດ ແລະ ມີເງິນຢູ່ຫັ້ນກໍຫຼາຍຢູ່ພີ່ນ້ອງ ຍັງບໍ່ມີວິທີແກ້ໄຂຢູ່. ເອີຍ ເສຍດາຍເງິນ. ດຽວຕ້ອງລໍຕໍ່ໄປພີ່ນ້ອງ ເຂົ້າໄປຫາທະນາຄານ ເພິ່ນບອກໃຫ້ລໍ ໃຫ້ລໍ ໃຫ້ລໍຖ້າ ກໍຕ້ອງລໍຖ້າຕໍ່ໄປ. ເງິນຢູ່ໃນບັນຊີກໍຫຼາຍຢູ່ເດ້ ອອກມາຍັງບໍ່ໄດ້. ເສົ້າໃຈ ເສົ້າເຊັງ. ສ່ວນນ້ອງອິມກັບຢູ່ເທິງ ຢູ່ຖຽງເທິງພຸ້ນ ໂອ້ ພີ່ນ້ອງ ເພິ່ນບໍ່ໄດ້ລົງມາ. ຫຼາຍຄົນກໍຖາມຫານ້ອງອິມ ນ້ອງອິມໄປໃສ? ຜູ້ໃດຢືນຢູ່ເສື້ອສີຊົມພູ ໜ້າຈະເປັນຄຸນຍາຍ. ສ່ວນພໍ່ກັບແມ່ເພິ່ນກໍມາຫຼົກກ້າຢູ່ນີ້ພີ່ນ້ອງນີ້. ເຮີ້ຍ ອ້າວ ວ່າຊິໄປຫາຂຸດຈິຫຼໍ່ ກໍຄ່ຳອີກແລ້ວ ອອກມາຄ່ຳພີ່ນ້ອງ. ເຊົ້ານີ້ເມວສົ່ງມາໃຫ້ຢືນຢັນຕົວຕົນ ກໍເລີຍເຂົ້າໄປຢືນຢັນ ກໍລໍລຸ້ນພີ່ນ້ອງ ຈົນບໍ່ໄດ້ໄປໃສເດ້ ວ່າຊິໄປຕັດຜົມກໍບໍ່ໄດ້ໄປ. ລຸ້ນແມ້ວ່າຊິຜ່ານຫຼືບໍ່ຜ່ານ ກໍເລີຍເຜີຫຼັບໄປປະມານ 30 ນາທີ ຫຼື 1 ຊົ່ວໂມງນີ້ແຫຼະພີ່ນ້ອງ. ກັບມາເປີດໂທລະສັບ ເຫັນເມວເດ້ງຂຶ້ນມາວ່າສາມາດຢືນຢັນຕົວຕົນຜ່ານແລ້ວ. ຫ້ວຍ ທາງນີ້ກໍດີໃຈແລ້ວເນາະ ຕາສະຫວ່າງຂຶ້ນມາເລີຍ. ຈາກທີ່ເສົ້າຫງອຍມາຫຼາຍມື້ຫຼາຍອາທິດ ຕອນນີ້ກໍກັບມາໄດ້ປົກກະຕິແລ້ວພີ່ນ້ອງ. ເຢ້ ເຢ້. ອຸ້ຍ ສະອອນອັນທ້ອງຟ້າກັບພູເຂົາພີ່ນ້ອງ ມັນເຂົ້າກັນຂະໜາດ. ພູເຂົາກໍສີຟ້າ ທ້ອງຟ້າກໍສີຟ້າ. ອັນນີ້ກໍໃສ່ຫວ່ານປຸ໋ຍເລີຍເດ້ ຫວ່ານປຸ໋ຍມື້ວານນີ້. ພໍດີຫວ່ານປຸ໋ຍແລ້ວ ຝົນກໍຕົກຮ່ຳມື້ຄືນນີ້ພີ່ນ້ອງ. ດຽວມື້ອື່ນຊິພາໄປເບິ່ງນາທີ່ປູກມັນນະ ວ່າເປັນຈັ່ງໃດແດ່ແລ້ວ ເປັນຕາໄດ້ກິນຢູ່ບໍ່? ເພາະວ່າຕັ້ງຄ່າດຳແລ້ວກໍບໍ່ໄດ້ໄປຈອບເລີຍ. ອີຫຍັງອີກແລ້ວ? ຮະ? ອີຫຍັງ? ເວົ້າປານບໍ່ເຄີຍເຫັນເປັນປີນີ້ ເວົ້າປານບໍ່ໄດ້ເຫັນກັນເປັນ 2 ປີ 3 ປີນີ້. ເບິ່ງ ໂອ້ຍ. ຢ່າມາຫຍອກ. ໂອ້ຍ ອ່ະ ກ່ຽວຢູ່ນີ້ ເອົ້າ ເອົ້າ. ດູພີ່ນ້ອງ ເບິ່ງດູ ບໍ່ໄດ້ໄປທາງໃດ. ຫື? ຫື? ນີ້. ອໍ ແມ່ບ່າວວົງໄປຂຸດຈິຫຼໍ່. ໂອ້ຍ ໄປແລ້ວພີ່ນ້ອງ. ເຊົ້ານີ້ເພິ່ນໄປຫາເຫັດກໍໄດ້ຢູ່ໜ້ອຍໜຶ່ງ. ເອົ້າ ຜູ້ໄປນຳເຈົ້າຂອງ ຜູ້ໄປແມ່ ໄປໂລດ. ດຳນາ ນ້ອງຊາຍບ່າວວົງ. ນ້ອງບ່າວວົງເປັນລູກຂອງນ້າບ່າວເດ້. ເຮົາຕ້ອງຫັດເຂົາຕັ້ງແຕ່ຍັງນ້ອຍ ເພາະວ່າໃຫຍ່ມາເຂົາຈັ່ງດຳເປັນພີ່ນ້ອງ. ກໍຄືບ່າວວົງຄືກັນນັ້ນລະ ຫັດດຳນາຕັ້ງແຕ່ອາຍຸ 5 ປີ 6 ປີກໍດຳນາແລ້ວເດ້. ດຳນາໜຶ້ງເຂົ້າລ້າງຖ້ວຍ ມັນກໍເລີຍຊຶມຊັບ ຊຶມຊັບ ຊຶມຫຼືຊຶມ ຊຶມ ຊຶມຊັບ ຊຶມຊັບມາຈົນທຸກມື້ນີ້ແຫຼະພີ່ນ້ອງ. ລ້າງເຂົ້າ ລ້າງເຂົ້າວ່າຊັ້ນ ລ້າງຖ້ວຍໜຶ້ງເຂົ້າ ເຮັດຢູ່ເຮັດກິນ ກວາດເຮືອນກວາດຊານ ດຳນາຫຼົກກ້າ ເພາະວ່າເຮົາເຄີຍເຮັດແຕ່ນ້ອຍເດ້ພີ່ນ້ອງ ມັນກໍເລີຍຊິນ ມັນກະ ຊິວ່າຈັ່ງໃດ ມັນຊຶມຊັບນັ້ນລະ ເຮັດໃຫ້ເຮົາມີຄວາມຕື່ນໂຕ ມີຄວາມກະຕືລືລົ້ນໃນການເຮັດວຽກເຮັດງານ. ແທ້ເດ້ພີ່ນ້ອງ ເຮົາຕ້ອງຮຽນເຂົາຕັ້ງແຕ່ຍັງນ້ອຍ ບໍ່ແມ່ນວ່າໃຊ້ແຮງງານເດັກນ້ອຍເດ້. ອັນນີ້ບໍ່ແມ່ນວ່າໃຊ້ແຮງງານເດັກ, ອັນນີ້ໃຫ້ເຂົາຮຽນຮູ້ເຮັດວຽກເຮັດງານ ເຮັດທຸກສິ່ງທຸກຢ່າງ ເຮັດແຕ່ຍັງນ້ອຍ ເພາະວ່າຊິໃຫ້ເຂົາຊຶມຊັບ ໃຫ້ເຂົາຊິນໃນການດຳລົງຊີວິດ ຫຼືວ່າຊິນໃນການເຮັດວຽກເຮັດງານ ເພາະວ່າໃຫຍ່ມາຈັ່ງສະບາຍພີ່ນ້ອງ. ມີເດ້ບາງຄົນໃຫຍ່ມາບໍ່ໄດ້ເຮັດຫຍັງ ເພາະວ່າເຮົາບໍ່ໄດ້ສອນ ບໍ່ໄດ້ບອກເຂົາຕັ້ງແຕ່ຍັງນ້ອຍ. ເຂົ້າໄຮ່ນີ້ກໍຄືຢາກຕາຍ. ເອົ້າ ເປັນຫຍັງນີ້? ຫ້າງບໍ່ປົ່ງບໍ? ແມ່ພີ່ນ້ອງ ມັນຢາກຕາຍນີ້. ຕອນນີ້ກໍປະມານ 4 ໂມງ 4 ໂມງ 4 ໂມງກວ່າໆ 4 ໂມງເຢັນ. ມື້ອື່ນດຽວຊິເຂົ້າໄປຕັດຜົມຢູ່ໃນເມືອງກ່ອນ. ມື້ນີ້ບໍ່ໄດ້ໄປພີ່ນ້ອງ ຄາລຸ້ນອັນຢືນຢັນຕົວຕົນແໝ ບໍ່ໄດ້ໄປໃສ. ເຂົ້າກໍກິນເຂົ້າທ່ຽງຄາບດຽວແລ້ວກໍແລ້ວ ເຂົ້າເຊົ້າບໍ່ໄດ້ກິນຊ້ຳ. ຄືເດັກນ້ອຍທີ່ມາດຳນາບ່າວວົງ ກໍເຂົາເຈົ້າກໍເກັ່ງເດ້ພີ່ນ້ອງ. ເພາະວ່າຫຍັງ ກໍພໍ່ແມ່ເຂົາເຈົ້າສອນມາໃຫ້ເຮັດວຽກຕັ້ງແຕ່ຍັງນ້ອຍ ເຂົາກໍເລີ່ມຫາເງິນເອງເປັນລະ. ກໍຄືຍາມໄຮ່ຍາມນາແບບນີ້ພີ່ນ້ອງ ດຳນາເຂົາເຈົ້າກໍມາດຳນາຮັບຈ້າງ ກ່ຽວເຂົ້າກໍມາຫາກ່ຽວເຂົ້າຮັບຈ້າງ ມັນກໍພໍໄດ້ເດ້. ສົມມຸດມາຫ້າມື້ກໍໄດ້ 7-8 ແສນແລ້ວ. ແຕ່ຄາວແຕ່ກີ້ບ່າວວົງກໍໄປຄືກັນ ໄປດຳນາຮັບຈ້າງ ໄປກ່ຽວເຂົ້າຮັບຈ້າງ ມື້ລະ 30,000 ກີບ 50,000 ກີບພີ່ນ້ອງ. ແຕ່ກີ້ມື້ລະ 50,000 ກີບ ຖືວ່າແພງເດ້. ແຕ່ກ່ອນຫາ 20,000 ກີບ 30,000 ກີບ 70,000 ກີບນີ້ກໍວ່າແພງສຸດແລ້ວ ບໍ່ຮອດແສນຊ້ຳ. ແຕ່ຄາວບ່າວວົງໄປ ຕື່ນເຊົ້າມາແມ່ນສາຍເຂົ້າ ເອົາເຂົ້າໃສ່ກະຕິບຖືໄປແຕ່ເຊົ້າແຕ່ຊຽວ ໄປດຳນາຮັບຈ້າງ ໄປຄືກັນເດ້ພີ່ນ້ອງ. ເຫັນວ່າແບບນີ້ກໍໄດ້ ຜ່ານມາເບິດແລ້ວ ດຳນາຮັບຈ້າງ ກ່ຽວເຂົ້າຮັບຈ້າງ ໄປຫາຂີ້ຊີ ໄປຫາໝາກຂາມມາຂາຍ ເຄີຍຜ່ານມາເບິດແລ້ວພີ່ນ້ອງ. ເລື່ອງທຸກໆຍາກໆນີ້ ໂອ້ຍ ບໍ່ຢາກຊິເວົ້າ. ດຽວຊິມາເລົ່າສັກເທື່ອໄດ້ເວົ້າແລ້ວກໍໄດ້. ແຕ່ກ່ອນບ່າວວົງຮຽນຊ່ວງມັດທະຍົມ ມ.5 ມ.6 ມ.7 ບ່າວວົງເປັນໂລກເກົາພີ່ນ້ອງ ເຈັບຂາເບື້ອງຂວານີ້ລະ ເຈັບຂາເບື້ອງນີ້ ຍ່າງກໍບໍ່ໄດ້ພີ່ນ້ອງ. ຢູ່ໄທເພິ່ນເອີ້ນວ່າໂລກເກົາ ຢູ່ລາວເພິ່ນເອີ້ນວ່າໂລກປະດົງ ກໍຄືຍ່າງບໍ່ໄດ້ ກ່ຽວກັບເສັ້ນນີ້ລະພີ່ນ້ອງ ຈົນໄດ້ຄານໄປແໝ. ຄືຍາມນີ້ນັ້ນ ປາດ ໂຄດທໍລະມານ ກໍຄືມາດຳນານີ້ລະ ຄັນຊິບໍ່ດຳກໍຄືຊິອີ່ຕົນພໍ່ແມ່ ເພາະວ່າຊ່ວງນັ້ນນ້ອຍ ນ້ອງກໍຍັງນ້ອຍ ອ້າຍສອງຄົນກໍໄປເອົາເມຍ ບ່າວວົງກໍຈຳເປັນໄດ້ດຳຊ່ອຍເພິ່ນ ເພິ່ນກໍບໍ່ຢາກໃຫ້ດຳດອກ ແຕ່ກໍດຳຄືເກົ່າ ເຮັດໄດ້ຊະ. ຜູ້ໃດເປັນໂລກເກົາ ຫຼືວ່າໂລກປະດົງນີ້ພີ່ນ້ອງ ກ່ຽວກັບເສັ້ນນີ້ ໜ້າຊິຮູ້ວ່າມັນທໍລະມານ ມັນຍ່າງບໍ່ໄດ້ພີ່ນ້ອງ ຍ່າງປະມານ 10 ແມັດນີ້ກໍທໍລະມານແຮງນີ້ ບໍ່ຮອດແໝ ຈົນໄດ້ນັ່ງພັກເຊົາສອງສາມເທື່ອ ຈັ່ງໄດ້ຮອດຖຽງນາ. ໂລກຫຍັງວ່າ ປວດຮ້າວລົງຂາ ຢູ່ໄທເພິ່ນວ່າໂລກປວດຮ້າວລົງຂາ ປວດຮ້າວລົງສະໂພກ ຫຍັງຈັກຢ່າງນີ້ລະພີ່ນ້ອງ ຄືໂລກເກົານັ້ນລະເນາະ ງ່າຍໆຄືໂລກເກົາ ເຈັບມາ ເລີ່ມເຈັບຊ່ວງປີ 2017 ຫຼື 18 ນີ້ແຫຼະ ປີ 2018 ຊ່ວງຮຽນ ມ.5 ມ.6 ມ.7 ໄປຕໍ່ປີໜຶ່ງກໍຍັງເຈັບເດ້ພີ່ນ້ອງ ກໍຊິບໍ່ໄດ້ໄປເຮັດວຽກຢູ່ປະເທດໄທນັ້ນ ເຮົາເຈັບຂາ ເຮົາໄປບໍ່ໄດ້ ປວດຂາ ບ່າວວົງປວດຂາ ຄັນໄປເຮັດງານກໍຄືຊິບໍ່ໄດ້ ກໍເລີຍຕັດສິນໃຈໄປຮຽນ ນີ້ລະທີ່ ແລ້ວກໍໄດ້ທຶນນັ້ນລະ ທີ່ບ່າວວົງເລົ່າໃນຄລິບກ່ອນໆນັ້ນ. ແຕ່ບໍ່ຮູ້ວ່າມັນໄປເຊົາຢູ່ບ່ອນໃດພີ່ນ້ອງ ເພາະວ່າເຄີຍໄປປົວເບິດທຸກສິ່ງທຸກຢ່າງ ໄປທັງໝໍ ໝໍແບບ ໝໍພື້ນເມືອງ ໝໍຜີກໍໄປ ໝໍພື້ນເມືອງກໍໄປ ໝໍເອກະຊົນ ໝໍລັດນີ້ກໍໄປ ບໍ່ເຊົາພີ່ນ້ອງ ຢານີ້ກິນສ່ຳຊິກິນ ກິນແນວໃດກໍບໍ່ເຊົາ ບັດໄປເຊົາ ໄປເຊົາເອງແໝ ບໍ່ຮູ້ວ່າໄປເຊົາຕອນໃດ ຕອນຮຽນປີ 2 ນະ ເລີ່ມເຊົາພີ່ນ້ອງ ຕອນນີ້ກໍທຳບໍ່ເຊົາຄັກບໍ່ ກະບໍ່ຄ່ອຍຄັກປານໃດ. ຖາມວ່າເຈັບບໍ່ ກະບໍ່ຄ່ອຍເຈັບພີ່ນ້ອງ ແຕ່ວ່າເວລາເຮົາເກັງກ້າມເນື້ອມັນຊິຫຍັງເກາະ ເປັນຕະຄິວ ຕະຄິວກິນ ພາສາບ້ານເຮົາເອີ້ນວ່າປີກແຂ້ງປັ້ນ. ອັນນີ້ຍັງມີປົກກະຕິ ຍັງເຈັບຄືເກົ່າພີ່ນ້ອງ. ເວລາເຮົາເຮັດໃຫ້ກ້າມເນື້ອມັນຫຍັງເກາະ ມັນເຂັງ ມັນຕຶງ ມັນຊິເຮັດໃຫ້ເປັນຕະຄິວ. ບໍ່ຮູ້ວ່າມັນເຊົາຕອນໃດ. ຜູ້ໃດເປັນໂລກກ້າວໜ້າຈະຮູ້ວ່າຄວາມທໍລະມານມັນເປັນແບບໃດ. ທໍລະມານອີ່ຫຼີພີ່ນ້ອງ ຍ່າງກໍບໍ່ໄດ້ແໝ. ກະຊິມາຍ່າງລອບແບບຄືບ່າວວົງເຮັດຊຸມື້ນີ້ນະ ບໍ່ໄດ້ ບໍ່ໄດ້ອີ່ຫຼີ. ຢ່າໄປຄິດຍາກ ຂະໜາດຍ່າງໄປຫ້ອງນ້ຳກໍຍັງທໍລະມານພີ່ນ້ອງ ອາບນ້ຳກໍຍັງໄດ້ນັ່ງເອົາ ຢືນບໍ່ໄດ້ເລີຍ ມັນເຈັບ ມັນປວດພີ່ນ້ອງ ມັນແບບຂາມັນຊິຂາດນີ້ແໝ ແບບເສັ້ນເອັນມັນຊິຂາດນີ້ແໝ. ອັນນີ້ຊິມາເລົ່າກ່ຽວກັບໂລກເກົາ ເຮົາໄປກິນແບບຂອງຜິດນີ້ແຮງເຈັບພີ່ນ້ອງ ຕີງກໍບໍ່ໄດ້ແໝ ຢືດຂາກໍບໍ່ໄດ້ ແບບປວດຈັງ ແບບປວດຕຸບໆໆໆນະ. ເພາະວ່າເປັນກ່ຽວກັບເສັ້ນເດ້ ມັນຊິເປັນກະຕຸກ ກະຕຸກ ກະຕຸກ. ແຮງດີພວກກິນສັດທີ່ມີປີກ ພວກເປັດ ພວກໄກ່ນີ້ ໂອ້ຍ ອັນຕະລາຍຄັກ. ບ່າວວົງເຈັບ ເຈັບມາ 4 ປີພີ່ນ້ອງ ບໍ່ໄດ້ກິນຢາ ແຕ່ວ່າຫາຍໄປເອງ. ຫຼືວ່າເຮົາໄປກິນເຂົ້າຢູ່ວັດເບາະ. ຕອນປີໜຶ່ງຍັງເຈັບເດ້ພີ່ນ້ອງ ຕອນປີໜຶ່ງນະໄປຫຼິ້ນກິລານີ້ ໂອ້ຍ ຈົນໄປບໍ່ເປັນ ກໍເລີຍຕັດສິນໃຈບໍ່ຫຼິ້ນອີ່ຫຍັງ ນອນ ແບບນອນບໍ່ຕ້ອງໄປໃສ ໄປແລ່ນກໍບໍ່ໄດ້ພີ່ນ້ອງ ແລ່ນກໍປວດ ຂະໜາດຍ່າງໄປຮຽນກໍຍັງເຈັບຍັງປວດ ມັນທໍລະມານ. ໂລກທີ່ທໍລະມານທີ່ສຸດກໍຄືໂລກເກົາເດ້ພີ່ນ້ອງ ເກົານີ້ ໂອ້ຍ ແມ່ນຄືເພິ່ນວ່າ ຜູ້ໃດບໍ່ເປັນບໍ່ຮູ້ ແຕ່ວ່າກໍຄືຊິບໍ່ມີຜູ້ໃດຢາກເປັນດອກ ເພາະວ່າມັນທໍລະມານ ທໍລະມານສຸດໆ ເປັນເກົາ ຫຼືວ່າເປັນປະດົງນີ້. ຢານີ້ຊ່ຳຊິກິນ ທັງຢາຫຼວງ ຢາຮາກໄມ້ ຢາຫຍັງສຳມະປີ ຢາຕົ້ມອີ່ຫຍັງ ຫວ່ານຮາກຢາ ກິນເບິດພີ່ນ້ອງ ບໍ່ເຊົາ. ໄປນວດນີ້ແຮງເຈັບຄັກເດ້. ຜູ້ໃດເຈັບເສັ້ນເຈັບເອັນນີ້ຫ້າມນວດ ເພາະຫຍັງ ຢ້ານເສັ້ນມັນແຕກພີ່ນ້ອງ ເສັ້ນມັນແຕກ ມັນອັກເສບ ແຮງເຈັບຄັກ. ທາງທີ່ດີກໍຄືບໍ່ຕ້ອງໄປໃສ ບໍ່ຕ້ອງຂະຫຍັບອີ່ຫຍັງ ຢູ່ຊື່ໆ. ໂອ້ຍ ທໍລະມານສຸດໆ ເປັນໂລກເກົາ ແຕ່ວ່າເຮົາກໍຜ່ານມັນມາໄດ້ແລ້ວ ມັນກະໂອເຄພີ່ນ້ອງ. ກໍເຂົ້າໃຈຜູ້ເຖົ້າເຂົາຢູ່ເດ້ ເຂົາເຈົ້າເຈັບແຂ້ງເຈັບຂາວ່າຍ່າງບໍ່ໄດ້ ອັນນີ້ເຂົ້າໃຈຄວາມຮູ້ສຶກດີ ເພາະວ່າບ່າວວົງເຄີຍຜ່ານມາແລ້ວ ເປັນໂລກເກົາ 4 ປີຢູ່ກັບໂລກເກົາ ເຈັບຂາ ເບິ່ງນີ້ພີ່ນ້ອງນີ້ ເບິ່ງນີ້ລະ ເຈັບຕັ້ງແຕ່ສະໂພກລົງມາຮອດຕຸ້ມຂ້ອງພີ້ ສົ້ນນ່ອງ. ເວລາເຮົາງົມຫາເສັ້ນ ເສັ້ນນີ້ເປັນກ້ອນບັກໃຫຍ່ສ່ຳໂປ້ມືນີ້ພີ່ນ້ອງ ເສັ້ນມັນໄຂ່ມັນຕຶງ. ດຽວຫາໜຶ້ງເຂົ້າກ່ອນ ຄ່ຳແລ້ວ. ໂອ້ຍ ໂອເຄພີ່ນ້ອງ ຄລິບນີ້ກະບໍ່ໄດ້ມີຫຍັງຫຼາຍ ມາແຈ້ງຂ່າວໃຫ້ FC ຫຼືວ່າພີ່ນ້ອງຟັງວ່າ ບ່າວວົງ ຊ່ອງບ່າວວົງສາມາດຢືນຢັນຕົວຕົນຜ່ານແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ຍ ຈັ່ງໃດບ່າວວົງກະຂອບຄຸນກຳລັງໃຈດີໆທີ່ມອບມາໃຫ້ບ່າວວົງ ທີ່ສົ່ງມາໃຫ້ບ່າວວົງ. ບ່າວວົງກະຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ກວ່າເກົ່າກວ່າເດີມເດີພີ່ນ້ອງເດີ. ໂອ້ຍ ດີໃຈເດ້ພີ່ນ້ອງ ຈາກທີ່ໜ້າບູດມາຫຼາຍມື້ ບູດອີ່ຫຼີພີ່ນ້ອງ ແບບບໍ່ມີກະຈິດກະໃຈ ບໍ່ມີອາລົມຊິເຮັດຫຍັງເລີຍ ເຊັງ ພາສາບ້ານເຮົາເອີ້ນວ່າເຊັງ ເຊັງເປັດ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ EP ໜ້າ. ສະບາຍດີ ບາຍບາຍ.